ະບາຍດີພີ່ນ້ອງທີ່ຮັກຂອງພະເຈົ້າທຸກໆທ່ານ. ຍິນດີຕ້ອນຮັບເຂົ້າສູ່ລາຍການພາສາຊາວບ້ານ, ເຊິ່ງເປັນລາຍການທີ່ບອກເລົ່າຂ່າວດີ. ພີ່ນ້ອງທີ່ຮັກຂອງພະເຈົ້າ, ມື້ນີ້ກໍແມ່ນວັນເສົາ ວັນທີ 5 ເດືອນ 4 ເດືອນເມສາ ປີ 2025 ເຂົ້າເດືອນ 4 ແລ້ວເດ້ເນາະ ສຳລັບປີໃໝ່ນີ້ກໍໄດ້. ອາກາດຢູ່ທາງນອດຄາໂຣໄລນາໃນສຳລັບມື້ນີ້ກໍແມ່ນຄຶ້ມແຕ່ເຊົ້າ, ແຕ່ວ່າດຽວນີ້ກໍແຈ້ງອອກມາແດ່ແລ້ວ, ແລ້ວກະຍັງມີອາກາດເຢັນຢູ່ເນາະ, ຍັງມີອາກາດເຢັນຢູ່ທາງພີ່ນ້ອງເຮົາເດ້, ຢູ່ທາງໃກ້ ແລະ ໄກເນາະ, ທີ່ພີ່ນ້ອງທີ່ໄດ້ຕິດຕາມ. ຖ້າພີ່ນ້ອງໄດ້ສົ່ງຂ່າວມາ ກໍຢ່າລືມໃຫ້ບອກແດ່ວ່າຢູ່ທາງໃດ, ເຖິງແມ່ນວ່າເຄີຍບອກມາແລ້ວກໍຕາມ, ບອກອີກກໍໄດ້. ເພາະວ່າມີພີ່ນ້ອງຜູ້ອື່ນກໍໄດ້ອ່ານນຳໄດ໋. ກໍຢາກໃຫ້ພີ່ນ້ອງໄດ້ມີໂອກາດໄດ້ຮູ້ຈັກຮັກແພງກັນ ແລະກໍຮູ້ຈັກກັນຫຼາຍຂຶ້ນຕື່ມເນາະ. ເອົາ ຍິນດີຕ້ອນຮັບອີກເທື່ອໜຶ່ງເດີ ພີ່ນ້ອງທັງຫຼາຍທີ່ມີໂອກາດໄດ້ເຂົ້າຮ່ວມກັນໃນສຳລັບຕອນເຊົ້າມື້ນີ້. ແລະກະຂ້າພະເຈົ້າເອງກໍຢາກຖືໂອກາດນີ້ເນາະ ແລະກະເພາະວ່າໄດ້ອ້ອນວອນເພື່ອພີ່ນ້ອງເປັນປະຈຳ ແລະກະຂໍໃຫ້ພີ່ນ້ອງທີ່ໄດ້ປະສົບໄພພິບັດ ແລະກະພີ່ນ້ອງທີ່ພາກັນຊ່ວຍເຫຼືອກັນ ໜ່ວຍກູ້ໄພຢູ່ໃນຫຼາຍປະເທດທີ່ໄດ້ປະສົບກັບໄພແຜ່ນດິນໄຫວ ໃຫ້ໄດ້ມີສິ່ງອັດສະຈັນເກີດຂຶ້ນ ແລະກໍຂໍໃຫ້ພະເຈົ້າໄດ້ຄຸ້ມຄອງປົກປ້ອງຮັກສາ ໃຫ້ພາກັນປອດໄພເນາະ ແລະກໍໃຫ້ສຳເລັດໂດຍດີ ແລະກໍຂໍໃຫ້ພະເຈົ້າເລົ້າໂລມຊີວິດຈິດໃຈຂອງພີ່ນ້ອງທີ່ໄດ້ປະສົບກັບໄພພິບັດອັນໃຫຍ່ໃນຊຸດນີ້. ໃນສຳລັບຕອນເຊົ້າມື້ນີ້ ທາງພາສາຊາວບ້ານພວກເຮົາຈະໄດ້ນຳເອົາການແກ້ບັນຫາຂໍ້ຂ້ອງໃຈຂອງພີ່ນ້ອງລູກຫຼານທີ່ໄດ້ຖາມມາ. ເພິ່ນໄດ້ຖາມມາສອງຕອນ, ແຕ່ວ່າໃນຕອນເຊົ້າມື້ນີ້ຊິໄດ້ເອົາຕອນໜຶ່ງມາຕອບ ແລະ ອາທິດຕໍ່ໄປຈະໄດ້ເອົາຕອນໃໝ່ອີກມາຕອບ. ເພິ່ນຖາມຂໍ້ຄວາມຢູ່ໃນພະຄຳພີ, ສຳລັບມື້ນີ້ແມ່ນເພິ່ນຖາມຢູ່ໃນພະຄຳພີມັດທາຍ ບົດທີ 5 ຂໍ້ທີ 40 ເນາະ. ເພິ່ນຢາກຖາມວ່າ ອັນທີ່ວ່າເສື້ອຊັ້ນນອກຊັ້ນໃນຫັ້ນນາ ແມ່ນເປັນແນວໃດວ່າຊັ້ນ. ຫຼາຍຄົນກໍອາດຈະຕີຄວາມໝາຍໄປແລ້ວ ແລະກະຢ່າລືມພີ່ນ້ອງຟັງໄປແລ້ວກໍ ໜຶ່ງກໍໄປສົມທຽບ, ສອງມາກໍໃຫ້ພີ່ນ້ອງກັບຄືນໄປອ່ານເອົາຢູ່ໃນເນື້ອເລື່ອງນັ້ນ, ເພາະວ່າມື້ນີ້ແທນທີ່ຈະໄດ້ເອົາແຕ່ຂໍ້ດຽວມາຕອບພີ່ນ້ອງ ຫຼືວ່າແກ້ໄຂບັນຫາ ຫຼືຂໍ້ຂ້ອງໃຈນັ້ນ, ຂ້າພະເຈົ້າເອງກໍຈະໄດ້ເອົາເບິດທັງເນື້ອໃນເນາະ ໃຫ້ພີ່ນ້ອງເຮົາມີໂອກາດໄດ້ສຶກສາຮຽນຮູ້ໄປນຳກັນ ແລະ ເນື້ອໃນນັ້ນກໍຄືແມ່ນຢູ່ໃນມັດທາຍບົດທີ 5 ຂໍ້ທີ 38 ຫາ 42. ພະຄຳພີທີ່ຂ້າພະເຈົ້າຈະອ່ານໄປນີ້ແມ່ນພະຄຳພີທີ່ຂ້າພະເຈົ້າໄດ້ແປອອກຈາກພາສາອັງກິດສະບັບທີ່ວ່າໃກ້ໆທີ່ສຸດກັບພາສາກຣີກເນາະ, ເພາະວ່າຂ້າພະເຈົ້າເອງກໍບໍ່ມີຄວາມຊຳນານຢູ່ໃນເຄົ້າສັບພາສາກຣີກ ແລະກະສົມທຽບກັບພະຄຳພີພາສາລາວ, ສົມທຽບກັບພະຄຳພີພາສາໄທ ແລະ ຈຶ່ງໄດ້ອອກມາຢູ່ໃນທຳນອງນີ້ ແລະກະບໍ່ໄດ້ມີຄວາມໝາຍຫຍັງປ່ຽນແປງຈາກສະບັບທີ່ພີ່ນ້ອງອ່ານດອກເນາະ. ຂ້າພະເຈົ້າຊິອ່ານສູ່ພີ່ນ້ອງຟັງຢູ່ໃນພະຄຳພີຕອນນີ້ເນາະ ຄືມັດທາຍບົດທີ 5 ຂໍ້ທີ 38 ຫາ 42. ຄຳແມ່ນເວົ້າລວມແລ້ວກໍແມ່ນເປັນຄຳສອນທີ່ພະເຢຊູຄຣິດເຈົ້າຊົງສອນໄພ່ພົນຂອງພະອົງເອງເນາະ ຈະປະຕິບັດຕໍ່ສັດຕູ ຫຼືວ່າຜູ້ທີ່ບໍ່ຫວັງດີຕໍ່ເຮົາ ແລະກະຈະປະຕິບັດຕໍ່ຄົນທີ່ຂັດສົນຢ່າງໃດຫັ້ນນະ. ຈັ່ງວ່າຢາກໜູນໃຈພີ່ນ້ອງພວກເຮົາເນາະ ໃຫ້ພິຈາລະນາຄົບຖ້ວນຢູ່ທັງເນື້ອໃນທີ່ຢູ່ໃນພະຄຳພີຕອນນີ້. ໃນພະຄຳພີຕອນນີ້ມີເນື້ອໃນຈັ່ງຊີ້ ພະອົງໄດ້ກ່າວວ່າ ພວກທ່ານໄດ້ຍິນຄຳທີ່ກ່າວໄວ້ວ່າ ຕາແທນຕາ ແລະ ແຂ້ວແທນແຂ້ວ. ແຕ່ຝ່າຍເຮົາ, ເຮົາບອກທ່ານທັງຫຼາຍວ່າ ຢ່າຕໍ່ສູ້ກັບຄົນຊົ່ວ, ແຕ່ຖ້າຜູ້ໃດຕົບແກ້ມເບື້ອງຂວາຂອງທ່ານ, ຈົ່ງປິ່ນແກ້ມເບື້ອງຊ້າຍໃຫ້ຜູ້ນັ້ນເໝືອນກັນ. ຖ້າຜູ້ໃດຢາກຟ້ອງເອົາເສື້ອຊັ້ນໃນຂອງທ່ານໄປ, ນີ້ຂໍ້ນີ້ແຫຼະເພິ່ນຖາມນະ, ກໍຈົ່ງໃຫ້ເສື້ອຊັ້ນນອກແກ່ເຂົາເໝືອນກັນ. ຖ້າຜູ້ໃດຈະບັງຄັບທ່ານໃຫ້ຍ່າງໄປ 1 ຫຼັກກິໂລ, ກໍໃຫ້ທ່ານໄປກັບເຂົາເຖິງ 2 ຫຼັກ. ແລະ ໃນຂໍ້ທີ 42 ບາດ, ຖ້າຜູ້ໃດຈະຂໍນຳທ່ານ, ກໍຈົ່ງເອົາໃຫ້, ຢ່າປິ່ນຫຼັງໃສ່ຜູ້ທີ່ຢາກຢືມຈາກທ່ານ. ນີ້ເດ້ເນາະ. ໂອເຄ ພວກເຮົາຊິພາກັນໄຈ້ແຍກໄປໃນແຕ່ລະຂໍ້ແຕ່ລະຕອນຮ່ວມກັນເດີ. ໂອເຄ ໃນຕອນທຳອິດນີ້ ເພິ່ນວ່າ ພວກທ່ານໄດ້ຍິນຄຳທີ່ກ່າວໄວ້ວ່າ ຕາແທນຕາ ແລະ ແຂ້ວແທນແຂ້ວ ຢູ່ໃນຂໍ້ທີ 38 ນັ້ນ. ຄຳຊິເວົ້າຢ່າງໜຶ່ງໃນທີ່ນີ້ ແມ່ນພະເຢຊູຄຣິດໄດ້ສອນ ໂດຍອີງໃສ່ຢູ່ໃນພະທຳ ພະຄຳພີເດີມເນາະ ທີ່ຄວາມຍຸຕິທຳຂອງຊາວໂລກນີ້ ເຂົາເຈົ້າສະແຫວງຫາແຕ່ວ່າຄວາມຍຸຕິທຳ ຫຼືວ່າການແກ້ແຄ້ນ. ຖ້າວ່າການແກ້ແຄ້ນບາງຄັ້ງມັນຈະເຮັດໃຫ້ຜິດກົດໝາຍ, ຈັ່ງຊັ້ນເຂົາເຈົ້າຈຶ່ງມອບເຫດການຕ່າງໆນັ້ນໃຫ້ກັບກົດໝາຍ ເພື່ອຊອກຫາຄວາມຍຸຕິທຳ. ພະເຢຊູຄຣິດເພິ່ນສອນໃນທີ່ນີ້, ຄັນແມ່ນຊາວໂລກທົ່ວໄປ ເຂົາຊິປາດຖະໜາຊອກຫາແຕ່ວ່າອັນໃດມັນຍຸຕິທຳ. ຖ້າວ່າເຈົ້າເຮັດບັນຫາອັນນັ້ນໃສ່ຂ້ອຍຈັ່ງຊີ້, ຈັ່ງຊັ້ນຂໍໃຫ້ກົດໝາຍຈົ່ງຕັດສິນລົງໂທດເຈົ້າ, ໃນລັກສະນະແບບນັ້ນ. ໃນສະໄໝຕັ້ງແຕ່ກີ້ ໃນພະບັນຍັດຂອງພະເຈົ້າ ເພິ່ນຈຶ່ງສອນບອກວ່າ ຄວາມຍຸຕິທຳທີ່ພວກເຂົາຢາກໄດ້ ທີ່ພວກເຂົາຈະໄດ້ຮັບນັ້ນກໍຄື ຕາແທນຕາ ແຂ້ວແທນແຂ້ວ. ຄັນແມ່ນເຂົາເຮັດຜິດອັນໃດ ຕອບແທນກັນຢ່າງນັ້ນ ວ່າຈັ່ງຊັ້ນຊະ. ອັນນັ້ນແມ່ນຄວາມຍຸຕິທຳທີ່ເຂົາປາດຖະໜາ ແລະ ຕ້ອງການ. ພະເຢຊູຄຣິດບອກວ່າ ໂດຍທົ່ວໄປມະນຸດເຂົາເຈົ້າຕ້ອງຫາ ຊອກຫາຄວາມຍຸຕິທຳ ນັ້ນກໍຄື ຄັນຜູ້ໃດເຮັດຫຍັງໃສ່ເຮົາ ມອບໃຫ້ກົດໝາຍເຮັດ ໃຫ້ມັນສັ່ງຊາກັນ ເຈົ້າຕ້ອງຖືກໂທດຕາມຫັ້ນ. ບ້ານເຮົາຈຶ່ງບອກວ່າ ຫັ້ນແຫຼະ ອັນບາບໄລ່ເວນທັນຫຍັງຕ່າງໆເນາະ ກຳນຳສະໜອງໃນລັກສະນະແບບນັ້ນ. ແຕ່ວ່າບາດນີ້ ໃນຄຳສອນຂອງອົງພະເຢຊູຄຣິດນັ້ນ ຕ່າງກັບທີ່ວ່ານະ ຄວາມຕ້ອງການຂອງຊາວໂລກທົ່ວໄປ. ນີ້ສຳຄັນເດ້. ຍ້ອນຄືແນວນັ້ນ ຢູ່ໃນພະທຳຂໍ້ຕໍ່ໄປນີ້ ເບິ່ງ ຕອບສະໜອງຄົນຊົ່ວດ້ວຍຄວາມຮັກ ເພິ່ນວ່າ. ເວົ້າງ່າຍໆ ຟັງຄັກໆ ເພິ່ນນະ ແຕ່ຝ່າຍເຮົາ ພະເຢຊູວ່າ ນີ້ ຄຳວ່າ ມີຄຳວ່າແຕ່ ສະແດງວ່າພະອົງຊົງສອນແນວຕ່າງໄປຈາກທີ່ວ່າພະອົງເວົ້າມາມື້ກ່ອນຫັ້ນ. ຄັນແມ່ນຊາວໂລກທົ່ວໄປນີ້ ເຂົາຕ້ອງການເຮັດແນວນັ້ນ ພະອົງບອກວ່າ ແລະກໍມີກົດໝາຍອີກດ້ວຍ ແລະກໍບໍ່ໄດ້ຜິດຫຍັງ ອັນນັ້ນແມ່ນເຂົາເຮັດເນາະ ໃຫ້ຕັດສິນແບບນັ້ນ. ໂອເຄ ແຕ່ວ່າແຕ່ຝ່າຍເຮົາ ພະເຢຊູວ່າ ເຮົາບອກທ່ານທັງຫຼາຍວ່າ ຢ່າຕໍ່ສູ້ກັບຄົນຊົ່ວ, ແຕ່ຖ້າຜູ້ໃດຕົບແກ້ມເບື້ອງຂວາຂອງທ່ານ, ຈົ່ງປິ່ນແກ້ມເບື້ອງຊ້າຍໃຫ້ຜູ້ນັ້ນເໝືອນກັນ. ພີ່ນ້ອງທີ່ຮັກຂອງພະເຈົ້າ, ໃນທີ່ນີ້ພະເຢຊູຄຣິດໄດ້ສອນໃຫ້ເຮັດຕ່າງຊາວໂລກທົ່ວໄປ ເພິ່ນວ່າເນາະ. ຜູ້ທີ່ຢູ່ຝ່າຍພະອົງຈະຕ້ອງຕອບສະໜອງແຕກຕ່າງກັບຊາວໂລກທົ່ວໄປ. ພະອົງຊົງໃຫ້ຕອບສະໜອງຄົນຊົ່ວດ້ວຍຄວາມດີ ແລະ ກໍໃຫ້ມີຄວາມຮັກຢູ່ໃນຫັ້ນ. ເຖິງແມ່ນວ່າເຂົາເຮັດຊົ່ວໃສ່ເຮົາກໍຢ່າ, ເພິ່ນວ່າ ຈິດໃຈເຈົ້າໃຫ້ຮັກເຂົາ, ແຕ່ບໍ່ໝາຍຄວາມວ່າເຮົາຮັກໃນສິ່ງທີ່ເຂົາເຮັດ, ໃຫ້ຮັກຕົວຂອງເຂົານັ້ນ. ຍ້ອນຄືແນວນັ້ນ, ຈົ່ງສ້າງຄຸນງາມຄວາມດີຕອບແທນຄືນຄວາມຊົ່ວຂອງເຂົາທີ່ເຂົາເຮັດ. ຄຳສອນໃໝ່ຂອງພະເຢຊູຄຣິດນີ້ ຄືຄຳສອນທີ່ມີຕໍ່ຜູ້ທີ່ຕິດຕາມພະອົງ, ຄືພວກເຮົາທີ່ວາງໃຈເຊື່ອໃນພະອົງ, ທີ່ບັງເກີດໃໝ່ໃນພະອົງ, ທີ່ເອີ້ນຕົນເອງວ່າເປັນຄຣິສຕຽນແລ້ວເນາະ. ພະອົງຊົງສອນບໍ່ໃຫ້ແກ້ແຄ້ນ, ແຕ່ໃຫ້ຊອກຫາຄວາມແກ້ໄຂດີກວ່າ. ບໍ່ໃຫ້ແກ້ແຄ້ນຕອບແທນຜູ້ທີ່ທຳຊົ່ວແກ່ຕົນ. ຟັງຄັກໆໃນທີ່ນີ້, ພະອົງກໍບໍ່ໄດ້ສັ່ງວ່າໃຫ້ປົບໜີ, ໃຫ້ຕັ້ງໝັ້ນ, ໃຫ້ຢືນໝັ້ນຢູ່ໃນຄວາມເຊື່ອທີ່ເຮົາມີຢູ່ທີ່ນັ້ນ. ຊ້ຳບໍ່ພໍ, ກໍຍັງພ້ອມແລ້ວທີ່ຈະຮັບຄວາມເຈັບປວດສອງເທົ່າອີກດ້ວຍ, ຖ້າເຂົາຍັງຫວັງ ຫຼື ສືບຕໍ່ທຳຮ້າຍຕໍ່ເຮົາ. ຍົກຕົວຢ່າງເວົ້າງ່າຍໆ, ລາງຄົນເຂົາອາດຈະດ່າເຮົາ, ກ່າວສຽດສີໃສ່ເຮົາ, ກ່າວຫາເລື່ອງແນວບໍ່ດີໃສ່ເຮົາ, ຜົນສຸດທ້າຍກໍຍັງມາລັກຊັບເຮົາ ໃນລັກສະນະແບບນັ້ນນະ. ໝາຍຄວາມວ່າເຮັດເຈັບປວດແລ້ວເທື່ອນີ້ ຍັງເຮັດເຈັບປວດອີກແນວໃໝ່ຫຍັງຕ່າງໆໃສ່ເນາະ. ເຮົາເຈັບປວດດຽວນີ້ ອົດທົນເອົາ ເພິ່ນວ່າ, ແຕ່ເຂົາເອງຈະເຈັບຊ້ຳພາຍຫຼັງ ຖ້າຫາກວ່າເຂົາບໍ່ມີການປ່ຽນແປງຢູ່ໃນຊີວິດຈິດໃຈ. ພະອົງຊົງສັ່ງໃຫ້ອວຍພອນຜູ້ທີ່ປ້ອຍດ່າ ແລະ ໃຫ້ເຂົ້າໃຈວ່າການແກ້ແຄ້ນນັ້ນແມ່ນເປັນຂອງພະອົງ, ການແກ້ແຄ້ນເປັນຂອງພະອົງ, ພະອົງເປັນຜູ້ກະທຳເອງເນາະ, ພະອົງເປັນຜູ້ກະທຳເອງ. ຈັ່ງຊັ້ນປ່ອຍເຮົາເອງ ຢ່າສູ່ໄປຄິດແກ້ແຄ້ນເຂົານະ. ແທນທີ່ຈະແກ້ໄຂບັນຫາແບບຄວາມຍຸຕິທຳ ນັ້ນກໍຄື ເອົາ ໃຫ້ບາບ ໄລ່ເວນທັນມັນຊະ ໃຫ້ກຳຕາມສະໜອງຊະ. ພະອົງບໍ່ສອນໃຫ້ເຮັດແນວນັ້ນສຳລັບລູກໆຂອງພະອົງ ຫຼືວ່າຊິນຳໄປຫາຊອກວິທີທາງແກ້ແຄ້ນ ເຮັດໃຫ້ມັນສົມໃຈ. ບໍ່, ເພິ່ນວ່າອັນນັ້ນແບບຊາວໂລກທຳມະດາ, ບໍ່ເຮັດຈັ່ງຊັ້ນ, ບໍ່ໃຫ້ເຮັດແນວນັ້ນ, ເພິ່ນວ່າ. ພະອົງໃຫ້ເຮົາກະທຳຕໍ່ເຂົາດ້ວຍຄວາມຮັກ. ຢ່າຕໍ່ສູ້ ຫຼື ຖົກຖຽງກັບຄົນໂງ່, ເພາະວ່າຜູ້ທີ່ຢືນເບິ່ງເຂົາຊິບໍ່ຮູ້ຈັກວ່າເຮົາແມ່ນຜູ້ໃດ. ເນາະ ໂອ້ ໂງ່ຫຼືສະຫຼາດວະຜູ້ນີ້. ຈັ່ງຊັ້ນຕ້ອງພິຈາລະນາ, ຕ້ອງລະວັງໃດ໋, ຢ່າສູ່ໄປຕໍ່ສູ້ຜິດຖຽງກັບຄົນໂງ່ເດີ. ບໍ່ໃຫ້ເກັບກຳຄວາມຊອກຊ້ຳໄວ້. ຍົກຕົວຢ່າງ ຄືເພິ່ນຍົກຕົວຢ່າງໃນທີ່ນີ້ ເວລາເຂົາຕົບແກ້ມເບື້ອງຂວາ ເພິ່ນວ່າເນາະ, ຄ້າຍໆກັບທີ່ວ່າ ໂອ້ ຄຳເຮົາກໍເອົາຄືນຊະບໍນີ້ ຫຍັງຕ່າງໆ ແມ່ນເຮົາເກັບກຳຄວາມເຈັບຊ້ຳໃນເມື່ອເຂົາເຮັດໃສ່ເຮົາຫັ້ນນະ. ໂອເຄ ແຕ່ຍັງພ້ອມແລ້ວທີ່ຈະຮັບຄວາມເຈັບປວດ ນັ້ນກໍຄື ຖ້າຫາກວ່າເຂົາຫາກຍັງຢາກສືບຕໍ່ເຮັດແນວບໍ່ດີໃສ່ກັບເຮົາ ກໍຄືຄ້າຍຄືກັບທີ່ວ່າເຮົາປິ່ນແກ້ມເບື້ອງຊ້າຍໃຫ້ເຂົາ. ເວົ້າງ່າຍໆ ເຂົາເຮັດເຈັບແສບແລ້ວໂຕນີ້. ລາງຄົນ ເຫັນບໍ່ ລາງຄົນເພິ່ນເວົ້າກັນ ພວກນີ້ ໂອ້ ເບິ່ງແດ່ ເຂົາຕົວະຕົ້ມເຈົ້າຫຍັງຕ່າງໆ ມື້ນັ້ນເຂົາກໍດ່າເຈົ້າ ເຈົ້າຍັງບໍ່ຫຼາບເນາະ ໃນລັກສະນະແບບນັ້ນ. ໃນຄຣິສຕຽນຫັ້ນ ບໍ່ໄດ້ກ່ຽວກັບຄຳຫຼາບຫຼືບໍ່ຫຼາບ, ແຕ່ກ່ຽວກັບທີ່ວ່າເຮົາຮັກເພິ່ນ, ເຮົາຢາກໃຫ້ເພິ່ນໄດ້ກັບໃຈເສຍໃໝ່. ເຮົາບໍ່ຢາກຕັດຂາດອອກຈາກເພິ່ນ, ເຖິງທັງທີ່ເພິ່ນຊັງເຮົາ, ແຕ່ເຮົາບໍ່ຊັງເພິ່ນຄືນ ໃນລັກສະນະແບບນັ້ນ. ແຕ່ໃນທີ່ນີ້ເພິ່ນບໍ່ໄດ້ໝາຍຄວາມວ່າໄປທ້າເຂົາໃຫ້ຕີອີກເບື້ອງໜຶ່ງ, ບໍ່ແມ່ນແນວນັ້ນເດ້. ເພິ່ນບໍ່ໄດ້ບອກວ່າໃຫ້ໄປທ້າເຂົາ ເອົາເຈົ້າຕີເບື້ອງຂວາ ແລ້ວຕີເບື້ອງຊ້າຍ, ບໍ່ແມ່ນແນວນັ້ນ. ໝາຍຄວາມວ່າໃຫ້ພ້ອມແລ້ວທີ່ຈະຮັບຄວາມເຈັບປວດອີກ, ເຖິງແມ່ນວ່າຊັ້ນສອງໃນຕໍ່ມາເຂົາຢາກທຳລາຍອັນໃດອັນໜຶ່ງ ກໍໃຫ້ອົດທົນຕໍ່ໄປ, ເພາະວ່າເຮົາເຈັບປວດດຽວນີ້, ຖ້າຫາກວ່າເຂົາບໍ່ປ່ຽນໃຈ, ບໍ່ມີຊີວິດໃໝ່, ບໍ່ຫັນໜ້າຄືນຫາພະເຈົ້າ, ເຂົາເອງຈະເປັນຜູ້ທີ່ເຈັບຊ້ຳຢ່າງຕະຫຼອດໄປ. ເປັນການງ່າຍທີ່ເຮົາຈະຮັກຜູ້ທີ່ເຂົາຮັກເຮົາ, ແຕ່ພະເຢຊູໄດ້ຊົງສັ່ງໃຫ້ພວກເຮົາຮັກສັດຕູ ເພິ່ນວ່າ ຜູ້ທີ່ກຽດຊັງເຮົາ. ຢ່າລືມ, ຄວາມຮັກອັນນີ້ທີ່ເຮົາມີຕໍ່ເຂົານັ້ນ ບໍ່ແມ່ນຄວາມຮັກຂອງເຮົາເອງ, ແຕ່ແມ່ນຄວາມຮັກຂອງອົງພະຜູ້ເປັນເຈົ້າ, ເຊິ່ງເປັນຄວາມຮັກອັນທີ່ໝັ້ນຄົງ, ເປັນຄວາມຮັກອັນອະມະຕະ. ໂອເຄເນາະ, ເອົາເບິ່ງອີກຢູ່ໃນຂໍ້ຕໍ່ໄປບັດ ຂໍ້ທີ 40 ຕອບສະໜອງຄົນໂກງດ້ວຍຄວາມດີ. ອ່ານເບິ່ງໃນຂໍ້ນີ້ຟັງຄັກ. ຖ້າຜູ້ໃດຟ້ອງເອົາເສື້ອຊັ້ນໃນຂອງທ່ານໄປ, ຂໍ້ນີ້ແລ້ວເພິ່ນຖາມ, ກໍຈົ່ງໃຫ້ເສື້ອຊັ້ນນອກແກ່ເຂົາເໝືອນກັນເນາະ. ຕັ້ງແຕ່ກີ້ເພິ່ນມີເສື້ອຊັ້ນໃນ ເສື້ອຊັ້ນນອກເດ້, ເພິ່ນນຸ່ງເນາະ, ເສື້ອຊັ້ນໃນຊຸດໜຶ່ງ ແລ້ວກະຊັ້ນນອກ ເສື້ອຍາມລົງຫຍັງຫັ້ນນະເນາະ. ພະເຢຊູສອນພວກເຂົາເຈົ້າຈັ່ງຊີ້. ໃນທີ່ນີ້ເພິ່ນວ່າ ຖ້າຜູ້ໃດຟ້ອງເອົາ, ຄ້າຍໆກັບທີ່ວ່າເຂົາຟ້ອງເອົານີ້ແມ່ນເຂົາຢາກໄດ້ຂອງເຮົາໃດ໋, ຄົນມາໂກງເອົາ ວ່າແນວນັ້ນກໍເປັນໄດ້. ບໍ່ເປັນພຽງແຕ່ວ່າເຮົານັ້ນຈະອະໄພໃຫ້ເຂົາເດ້, ພະອົງຍັງສອນໃຫ້ເຮົາສົງສານເຂົາອີກດ້ວຍ. ຄືຖ້າເຂົາມາຟ້ອງເອົາ ຫຼືວ່າໂກງເອົາເນາະ, ໂກງແລ້ວມາຟ້ອງເອົາເດ້. ເຮົານຸ່ງເສື້ອໄປ ໂອ້ ຟ້ອງເອົາເສື້ອເຮົາ ວ່າຈັ່ງຊັ້ນຊະ. ເຮົາຮູ້ຈັກວ່າມັນແມ່ນຂອງເຮົາຢູ່ ແຕ່ວ່າເຂົາມາຟ້ອງເອົາ, ສະແດງວ່າເຂົາມາໂກງຢາກໄດ້ເສື້ອເຮົາ, ຢາກໄດ້ເສື້ອຊັ້ນໃນ ກໍຍິນດີໃຫ້ເອົາເສື້ອຊັ້ນນອກໃຫ້ດ້ວຍ. ເພາະວ່າດ້ວຍການເຮັດດີແບບນີ້ອາດຈະເຮັດໃຫ້ເຂົາກັບໃຈໃໝ່ກໍເປັນໄດ້. ເມື່ອພະເຈົ້າມີພະຄຸນແກ່ເຮົາ, ເຮົາກໍຈົ່ງສົ່ງພະຄຸນນັ້ນໃຫ້ກັບຜູ້ທີ່ ຟັງຄັກໆ ຂົ່ມເຫງເຮົາ ຫຼືຫວັງສໍ້ໂກງເຮົາ, ຫຼອກລວງເຮົາ. ອັນນີ້ຟັງຄັກ, ການສະແດງໃນຕອນນີ້ແມ່ນການສະແດງພະຄຸນຂອງພະເຈົ້າຕໍ່ເຂົາ. ການແກ້ແຄ້ນອັນໜັກໜ່ວງທີ່ສຸດ ກໍຄືການເຮັດດີສອງເທົ່າຕໍ່ສັດຕູ. ເຂົາເຮັດຊົ່ວໃສ່ເຮົາ ແຕ່ເຮົາເຮັດດີຕອບ, ເປັນການແກ້ແຄ້ນທີ່ເຈັບຊ້ຳທີ່ສຸດເລີຍສຳລັບເຂົາໃດ໋. ບໍ່ແມ່ນວ່າເຂົາເຮັດຊົ່ວແລ້ວເຮົາເຮັດຊົ່ວຄືນ, ບໍ່ແມ່ນ, ເຂົາເຮັດຊົ່ວແຕ່ເຮົາເຮັດດີເນາະ. ໂອເຄ, ເຂົາເປັນສັດຕູເຮົາ ກໍເພາະວ່າເຂົາບໍ່ທັນໄດ້ຢູ່ຝ່າຍເຮົາ. ເຂົາກຽດຊັງພະເຈົ້າ ແລະ ຊັງພວກເຮົາ ກໍຍ້ອນວ່າເຂົາບໍ່ທັນຮູ້ຈັກກັບພະເຈົ້າ. ຄຸນຄວາມດີທີ່ເຮົາກະທຳຕໍ່ເຂົານີ້ ອາດຈະຊ່ອຍໃຫ້ເຂົາໄດ້ພົບກັບພະອົງກໍເປັນໄດ້. ຍ້ອນຄືແນວນັ້ນ ພະອົງຈຶ່ງສັ່ງໃຫ້ພວກເຮົານັ້ນເຮັດດີຕໍ່ເຂົາ, ເຖິງແມ່ນວ່າເຂົາອາດຈະບໍ່ຈິງໃຈຕໍ່ເຮົາກໍຕາມ. ແຕ່ເຮົາຍັງສືບຕໍ່ເຮັດດີ. ພີ່ນ້ອງທີ່ຮັກຂອງພະເຈົ້າ, ລາງຄົນນີ້ກໍຕົວະຕົ້ມເຮົາໄດ໋. ຄຣິສຕຽນນີ້ຮູ້, ຂ້າພະເຈົ້າຮູ້, ເຮົາເຮັດນຳຫຼາຍໆຄົນເນາະ. ດຽວນີ້ກໍ 70 ປີແລ້ວເນາະ, 40 50 ປີແລ້ວ ຮັບໃຊ້ພາລະກິດພະເຈົ້າ. ມີຄົນສຳບໍ່ປີເລີຍ. ລາງຄົນກໍສັດຊື່, ລາງຄົນກໍເວົ້າຕັ້ງແຕ່ປາກ, ລາງຄົນກໍຄິດວ່າ ຄຳເຮົາເວົ້າວ່າເຮົາເຊື່ອພະເຢຊູນຳເພິ່ນຫຍັງຕ່າງໆ ແລະ ເພິ່ນກໍຊິຊ່ອຍເຮົາບໍ ຫຍັງຕ່າງ, ເພິ່ນຫາກຄິດຫາວິທີນັ້ນ. ແຕ່ເຮົາຮູ້ວ່າຜູ້ໃດເຮັດ ຖະແຫຼງແປງວາດຊື່ໆ. ແຕ່ເປັນຫຍັງເຮົາຈຶ່ງສືບຕໍ່ເຮັດດີນຳພວກເພິ່ນ? ເພາະວ່າເຮົາເຂົ້າໃຈວ່າ ການປ່ຽນຊີວິດນັ້ນຕ້ອງໃຊ້ເວລາ ແລະ ຕ້ອງແມ່ນເວລາຂອງພະເຈົ້າກັບເພິ່ນ, ບໍ່ແມ່ນເຮົາ. ໜ້າທີ່ຂອງເຮົານັ້ນກໍຄືເຮັດຄຸນງາມຄວາມດີກັບພວກເພິ່ນ, ເຮັດຕາມຂອບເຂດທີ່ເຮົາສາມາດເຮັດໄດ້. ເຮົາຮູ້ເນາະ, ຕົວຢ່າງຄື ລາງຄົນນະກະສໍ້ໂກງທາງອ້ອມໄດ໋, ບໍ່ສັດຊື່ຕໍ່ເຮົາເນາະ, ເຮົາກໍຮູ້, ແຕ່ເຮົາກໍເຮັດດີ, ສືບຕໍ່ເຮັດດີ, ແລ້ວກໍຢາກໃຫ້ເພິ່ນໄດ້ດີ ຫຍັງຕ່າງໆເນາະ. ລາງຄົນກໍຕົວະວ່າ ໂອ້ ເຊື່ອແລ້ວ, ລາງຄົນກໍ ໂອ້ ບາງຄັ້ງຂ້ອຍກໍໄປໂບດຢູ່ ຫຍັງຕ່າງໆ. ບໍ່ເປັນຫຍັງ, ເວົ້າງ່າຍໆ ສຳລັບຂ້າພະເຈົ້າ ຄວາມສັດຊື່ຫັ້ນດີກວ່າຊິມາຕົວະມາຕົ້ມກັນ. ເພາະວ່າເຈົ້າຊິເຊື່ອພະເຈົ້າຫຼືບໍ່ຫັ້ນນະ, ເຮົາກໍມີຄວາມຮັກ ແລະ ມີການຢາກຊ່ວຍເຫຼືອຢູ່ແລ້ວ, ຖ້າວ່າມີຄວາມຈຳເປັນ. ເຮົາຊ່ວຍໄດ້ທຸກໆຄົນ ເໝືອນດັ່ງທີ່ພະເຈົ້າຊົງຮັກໝົດທຸກໆຄົນ. ພະເຈົ້າໃຫ້ຝົນຕົກຖືກທັງຜູ້ທີ່ເຊື່ອ ແລະ ຜູ້ທີ່ບໍ່ເຊື່ອ, ທັງຄົນດີ ແລະ ຄົນຮ້າຍ. ພະອົງຊົງຮັກທຸກຄົນ, ພະອົງກໍສອນໃຫ້ພວກເຮົາຮັກທຸກຄົນແນວນັ້ນ. ແຕ່ວ່າຊາວໂລກທົ່ວໄປອາດຈະບໍ່ເຂົ້າໃຈເນາະ, ແຕ່ວ່າເຂົາເຈົ້າຄິດວ່າເຂົາເຈົ້າສະຫຼາດ, ມີການຕົວະຕົ້ມຜູ້ອື່ນໄດ້ຫຍັງຕ່າງໆ. ແຕ່ສຳລັບເຮົາທີ່ເປັນລູກພະເຈົ້າ, ເຮົາຮູ້ໄດ໋ຜູ້ໃດເຮັດແນວໃດ ເປັນແນວໃດ. ພີ່ນ້ອງທີ່ຮັກຂອງພະເຈົ້າ, ອັນນີ້ເຮົາຕ້ອງໄດ້ສືບຕໍ່ເໝືອນດັ່ງທີ່ພະອົງຊົງສອນພວກເຮົາເດີ. ຖ້າຫາກວ່າມີຄົນຫາກຢາກສໍ້ໂກງພວກເຈົ້າ, ຊິແມ່ນດ້ານໃດກໍຢ່າ, ເຂົາບໍ່ຈິງໃຈກັບເຈົ້າກໍຕາມ, ແຕ່ຂໍໃຫ້ເຈົ້າຈົ່ງມີພະຄຸນຕໍ່ເຂົາ, ນັ້ນກໍຄືເຮັດດີເທົ່າທີ່ເຈົ້າສາມາດເຮັດໄດ້, ຊ່ວຍເທົ່າທີ່ເຈົ້າສາມາດຊ່ວຍໄດ້ເນາະ. ຄືລາງຄົນນີ້ ເຮົາເຮັດສຸດຂີດນຳ ຊ່ອຍເຫຼືອຫຍັງຕ່າງໆ, ແທນທີ່ຊິຂອບຄຸນພະເຈົ້າ, ແທນທີ່ຊິສົນໃຈວ່າເປັນຫຍັງເພິ່ນຈັ່ງຊ່ອຍເຮົາ, ເພິ່ນຄືຮັກເຮົາແທ້, ເພິ່ນຄືອີດູສົງສານເຮົາແທ້, ພຸ້ນກັບໄປຫາເຮັດນຳຜີຄືເກົ່າ, ໄປເຮັດນຳຜູກຄໍຕໍ່ແຂນຫຍັງຄືເກົ່າ, ໄປກາບໄຫວ້ສິ່ງອື່ນແທນທີ່ຈະນັບຖືພະເຈົ້າ. ຍ້ອນຄືແນວນັ້ນບາດນີ້ ເຖິງແມ່ນວ່າສິ່ງທີ່ພະເຈົ້າໄດ້ຊົງເອົາໃຫ້ຊ່ວຍເຫຼືອຜ່ານທາງຊີວິດເຮົາກໍຕາມ, ແທນທີ່ຈະເປັນພະພອນ ແລະ ນຳຄວາມສຸກມາສູ່ຈິດໃຈຂອງເຂົາ, ຍັງຈະເສົ້າໝອງ ແລະ ເຕັມໄປດ້ວຍຄວາມໂສກເສົ້າ, ເພາະວ່າຄວາມສາບແຊ່ງຍັງມີຢູ່ກັບເຂົາຢູ່. ແທນທີ່ເຂົາຊິຟັງຄວາມພະເຈົ້າ ຫັນໜ້າຄືນຫາພະອົງ, ເຂົາຍັງຫັນໄປຫາຜີສາງນາງຮ້າຍແນວເກົ່າ. ຍ້ອນຄືແນວນັ້ນ ຊີວິດຂອງເຂົາຫັ້ນຈະໄດ້ຮັບການຊ່ວຍເຫຼືອຫຼາຍປານໃດກໍຢ່າ, ໜຶ່ງ ມັນຈະບໍ່ພຽງພໍຈັກເທື່ອໃນໃຈເຂົາ, ສອງ ເຂົາຍັງສືບຕໍ່ວ່າຢາກຫຼອກລວງອີກຕໍ່ໄປ ແລະ ສາມ ຊີວິດຂອງເຂົາຈະເຕັມໄປດ້ວຍຄວາມເສົ້າໝອງຕະຫຼອດໄປ. ໂຕນີ້ເຂົາບໍ່ສັງເກດ, ແຕ່ສຳລັບເຮົາ ເຮົາຮູ້ ຍ້ອນຄວາມບໍ່ສັດຊື່ຂອງເຂົາຫັ້ນແຫຼະ. ເຂົານັ້ນບໍ່ແມ່ນຕົວະເຮົາຊື່ໆເດ້, ເຂົາຕົວະຕົວເອງ ແລະ ເຂົາຕົວະພະເຈົ້າ. ຈັ່ງຊັ້ນ ພີ່ນ້ອງທີ່ຮັກຂອງພະເຈົ້າ, ສືບຕໍ່ເນາະ ໃຫ້ພະຄຸນຂອງພະເຈົ້າທີ່ຢູ່ນຳເຮົານັ້ນ ສືບຕໍ່ໄປໃຫ້ເຂົາ. ຖ້າວ່າເຮົາມີໂອກາດໄດ້ ໂອເຄ ເຮົາຊ່ວຍເຫຼືອມາຮອດລິມິດ ຂອບເຂດສ່ຳນີ້ແລ້ວ, ຢຸດໄປ ແລ້ວກໍອະທິຖານເພື່ອເຂົາບາດ, ອະທິຖານເພື່ອເຂົາ, ຂໍໃຫ້ພະເຈົ້າເຮັດວຽກໃນຊີວິດເຂົາ. ຖ້າເຂົາຫາກຖ່ອມຊີວິດຈິດໃຈລົງ ສະແຫວງຫາພະອົງ, ພະອົງຊິໄດ້ເປີດເຜີຍພະອົງເອງ ໃຫ້ພວກເຂົາໄດ້ຮູ້ຈັກວ່າພະອົງແມ່ນໃຜ, ແລ້ວເຂົາຈັ່ງຊິມີຊີວິດໃໝ່. ອົດທົນ, ພະເຈົ້າບໍ່ໃຫ້ແກ້ແຄ້ນ. ໂອເຄ, ເອົາເບິ່ງອີກຢູ່ໃນຂໍ້ທີ 40 ແລ້ວເນາະ. ບາດນີ້ 41 ເພິ່ນວ່າ ອັນນີ້ແມ່ນການຕອບສະໜອງຄົນທີ່ຂົ່ມເຫງ ດ້ວຍການໃຫ້ອະໄພ. ເພິ່ນວ່າໃນຂໍ້ທີ 41 ນີ້ ຖ້າຜູ້ໃດຈະບັງຄັບທ່ານໃຫ້ຍ່າງໄປ 1 ຫຼັກກິໂລ ເພິ່ນວ່າ ກໍໃຫ້ທ່ານໄປກັບເຂົາເຖິງ 2 ຫຼັກ ເພິ່ນວ່າ. ນີ້ ໃນສະໄໝຕັ້ງແຕ່ກີ້ເນາະ ພວກທະຫານໂຣມນີ້ ເພາະວ່າຕອນນັ້ນແມ່ນຊາວຢິວຂຶ້ນກັບຈັກກະພັດໂຣມເດ້. ພວກທະຫານໂຣມເຂົາມີສິດທີ່ຈະໃຊ້ເກນປະຊາຊົນຂົນຂອງໃຫ້ເຂົາ ເກນໄປໄດ້ຫຼັກໜຶ່ງ ເຂົາມີສິດເທົ່ານັ້ນ, ຕໍ່ໄປແລ້ວແມ່ນເອົາຜູ້ໃໝ່. ໃນທີ່ນີ້ພະອົງຈຶ່ງໄດ້ສອນບອກວ່າ ຖ້າຫາກວ່າເນາະ ຖ້າຫາກວ່າເຂົາຫາກບັງຄັບທ່ານ ບອກວ່າ ດຽວນີ້ຂ້ອຍຊິເກນເຈົ້າໃຫ້ຍ່າງໄປຫຼັກໜຶ່ງ ໃຫ້ເຈົ້າໄປຮອດ 2 ຫຼັກໃຫ້ເຂົາເດີ ວ່ານະ. ໂອ້ ຄັກຫຼາຍໃນທີ່ນີ້ເນາະ. ໃຫ້ສະໝັກໄປຈົນຮອດ 2 ຫຼັກພຸ້ນລະ. ທັງນີ້ກໍເພື່ອ ຟັງຄັກໆ ເອົາຊະນະໃຈເຂົາ. ເວົ້າຢ່າງງ່າຍໆ ໃນເມື່ອຖືກຂົ່ມເຫງນັ້ນ ເຮົາກໍຈົ່ງພ້ອມແລ້ວທີ່ຈະໃຫ້ອະໄພ. ເພາະເມື່ອເຮົາໃຫ້ອະໄພເຂົາແລ້ວ ເຂົາອາດຈະມີຈິດໃຈປ່ຽນແປງ ຫຼື ອ່ອນລົງ ແລະ ມີໂອກາດໄດ້ກັບໃຈເສຍໃໝ່ກໍເປັນໄດ້. ພະອົງຢາກໃຫ້ເຮົາອະໄພສັດຕູ, ຕອບສະໜອງພວກທີ່ຂົ່ມເຫງເຮົາດ້ວຍພຶດຕິການແຫ່ງຄວາມເປັນມິດຕະພາບ. ເຂົາຊິຕີໂຕວ່າເຂົາເປັນສັດຕູເຮົາກໍຢ່າ, ແຕ່ເຮົາກໍຍັງເປັນມິດຂອງເຂົາຢູ່ໃນຈິດໃຈເຮົາເນາະ. ໂອເຄ, ເຂົາອາດຈະແມ່ນຫ້ວຍໆ ດ່າຈ້ອນສິ້ນໃສ່ຫຍັງຕ່າງໆ, ແຕ່ເຮົາກໍຍິ້ມຕອບສະເໝີ, ບໍ່ເປັນຫຍັງ. ໃນລັກສະນະແບບນັ້ນເນາະ. ໂອເຄ, ເຮົາມາເບິ່ງຢູ່ໃນຂໍ້ທີ 42 ບາດນີ້. ຂໍ້ສຸດທ້າຍ 42 ອັນນີ້ແມ່ນຕອບສະໜອງຄົນທີ່ລຳບາກຍາກສົນ ເພິ່ນວ່າ ດ້ວຍຄວາມເມດຕາສົງສານ. ອ່ານເບິ່ງຢູ່ໃນຂໍ້ນີ້. ຖ້າຜູ້ໃດຈະຂໍນຳທ່ານ ກໍຈົ່ງເອົາໃຫ້, ຢ່າປິ່ນຫຼັງໃສ່ຜູ້ທີ່ຢາກຢືມຈາກທ່ານ. ຟັງຄັກໆໃນທີ່ນີ້. ຖ້າມີຄົນຂໍ ຈົ່ງມີນ້ຳໃຈເອົາໃຫ້ຕາມສົມຄວນ, ບໍ່ໃຫ້ເປັນຄົນທີ່ວ່າຂີ້ຖີ່ ແລະ ເຫັນແກ່ຕົວ. ເມື່ອມີຄົນຢືມ ເພິ່ນບໍ່ໃຫ້ປິ່ນຫຼັງ, ແຕ່ໃນທີ່ນີ້ຟັງຄັກໆ, ເພິ່ນບໍ່ໄດ້ບອກວ່າຈົ່ງເອົາໃຫ້ຢືມ, ເພິ່ນບໍ່ໃຫ້ປິ່ນຫຼັງໃສ່ຜູ້ທີ່ຢາກຢືມ. ແຕ່ເພິ່ນສອນວ່າແນວນີ້, ບໍ່ໃຫ້ປິ່ນຫຼັງໃສ່ນັ້ນກໍຄື ໃຫ້ເຮົາສົນໃຈໃນຄວາມຕ້ອງການຂອງເຂົາ, ເຂົາຈຳເປັນອັນໃດ, ສົມເຫດສົມຜົນບໍ່? ນີ້ເດ້, ໃຫ້ພິຈາລະນາເຖິງຄວາມຈຳເປັນຂອງເຂົາ. ສົມຄວນໃຫ້ຢືມບໍ່? ຄັນແມ່ນໃຫ້ຢືມແລ້ວບໍ່ໃຫ້ຄິດຄ່າຫາດອກເບ້ຍໃນລັກສະນະແບບນັ້ນ. ຫຼືວ່າໃນເມື່ອເຂົາຫາກວ່າ ໂອ້ ຂໍຢືມ, ແຕ່ເຮົາສຶກສາແລ້ວວ່າ ໂອ້ ເຫຼົ້າຢາປາແປ້ງເຂົາກໍບໍ່ໄດ້ກິນ, ຫຼິ້ນເບ້ຍເຕ້ຍໄພ້ເຂົາກໍບໍ່ໄດ້ຫຼິ້ນ, ເຂົາຮັກຄອບຄົວ, ເຂົາເປັນຄົນດຸໝັ່ນຢູ່, ແຕ່ວ່າເງິນຄຳເຂົາບໍ່ພໍຊື່ໆ. ແທນທີ່ຊິໃຫ້ຢືມ, ເຮົາເອົາໃຫ້ໂລດກໍໄດ້, ບໍ່ຈຳເປັນວ່າ ໂອ້ ໃຫ້ຢືມ ຫຼື ຕິດໜີ້ ຫຼື ສົ່ງຄືນ, ບໍ່. ນີ້ ເພິ່ນວ່າບໍ່ໃຫ້ປິ່ນຫຼັງໃສ່, ໝາຍຄວາມວ່າໃຫ້ເກີດຄວາມສົນໃຈໃນຄວາມຈຳເປັນຂອງເຂົານັ້ນເນາະ ວ່າເຂົາຂັດສົນສ່ຳໃດ. ຖ້າຊິໃຫ້ຢືມ ກໍບໍ່ຄວນຄິດໄລ່ດອກເບ້ຍ. ສົມມຸດວ່າ ໂອ້ ເຂົາຊິມີໂອກາດຢູ່, ເຂົາມີວຽກເຮັດງານທຳ, ເຂົາຊິມີໂອກາດໄດ້ໃຊ້ຄືນຢູ່, ກໍບໍ່ໃຫ້ຄິດດອກເບ້ຍເນາະ, ເພາະວ່າເຂົາຈຳເປັນພໍແຮງຢູ່ແລ້ວ, ວ່າຈັ່ງຊັ້ນຊະ. ພະເຈົ້າສອນເຮົາໃຫ້ມີ ຟັງຄັກໆໃນທີ່ນີ້ ຄວາມເມດຕາສົງສານ, ໃຫ້ມີຄວາມເມດຕາປານີ. ແຕ່ໃນທີ່ນີ້ກໍເຊັ່ນກັນກັບຂໍ້ເບື້ອງເທິງ, ນັ້ນກໍຄືຕ້ອງມີຂອບເຂດ. ຖ້າບໍ່ດັ່ງນັ້ນ, ການຊ່ວຍເຫຼືອຈະກາຍເປັນການທີ່ເຮົາຮັບຜິດຊອບເຂົາ. ຊ່ວຍເຫຼືອນັ້ນກໍຄືບາງພາກສ່ວນເປັນການຊ່ວຍເຫຼືອ. ຖ້າວ່າເຮັດເບິດຄູ່ແນວໃຫ້, ສະແດງວ່າເຮົາຮັບຜິດຊອບເຂົາ. ອັນນັ້ນແມ່ນບໍ່ຖືກຕ້ອງ, ເພາະວ່າເຂົາເອງຕ້ອງມີໜ້າທີ່ຮັບຜິດຊອບ. ເພາະວ່າຖ້າຫາກວ່າເຮົາເຮັດເບິດຄູ່ແນວ, ເວົ້າງ່າຍໆ ຂໍຍາມໃດເອົາ, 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 ແລ້ວເຮົາສອນເຂົາໃຫ້ເປັນຄົນທີ່ຂີ້ຄ້ານ, ເພາະວ່າມັນຈະເກີດຜົນເສຍຫາຍສຳລັບເຂົາ. ມັນຊິເສຍຫຼາຍກວ່າມີປະໂຫຍດ, ເພາະຈະເຮັດໃຫ້ເຂົານະຂີ້ຄ້ານມັກງ່າຍແລ້ວບາດນີ້. ຜົນສຸດທ້າຍເຂົາຊິຄິດວ່າແນວໃດ? ຄິດວ່າເຮົາຜູ້ທີ່ໃຫ້ຄວາມຊ່ວຍເຫຼືອນະແມ່ນຕິດໜີ້ເຂົາ. ບາງຄັ້ງໃຫ້ມັນຂໍບໍ່ໄດ້ ເຂົາຊິຄຽດໄດ໋ບາດ, ຖືວ່າເຮົານີ້ເປັນຄົນຂີ້ຖີ່ ບໍ່ໃຈດຳ ຫຍັງຕ່າງໆເນາະ. ໃຫ້ຊ່ວຍເຫຼືອດ້ວຍຄວາມເມດຕາສົງສານ, ເພິ່ນວ່າ ດ້ວຍຄວາມອີ່ດູສົງສານເຂົາ ເພື່ອເຂົາຈະຕັ້ງໂຕໄດ້, ບໍ່ແມ່ນຮັບຜິດຊອບໄປເລີຍ. ຈື່ໄດ້ເດີໃນທີ່ນີ້, ອ່ານເບິ່ງຄືນກໍໄດ້. ຖ້າຜູ້ໃດຈະຂໍນຳທ່ານ ຈົ່ງໃຫ້, ເພິ່ນວ່າ. ຢ່າປິ່ນຫຼັງໃສ່ຜູ້ທີ່ຢາກຢືມຈາກທ່ານ. ເພິ່ນບໍ່ໄດ້ບອກວ່າໃຫ້ເອົາໃຫ້ຢືມໃນທີ່ນີ້, ແຕ່ເພິ່ນວ່າຢ່າປິ່ນຫຼັງ, ສະແດງວ່າໃຫ້ພິຈາລະນາກັບຜູ້ທີ່ຢາກຢືມຈາກທ່ານ. ພິຈາລະນາ ສົມຄວນບໍ່? ຈຳເປັນແທ້ບໍ່? ເຂົາຊິສົ່ງຄືນໄດ້ບໍ່? ຖ້າວ່າຈຳເປັນແທ້ ແຕ່ ໂອ້ຍ ເຂົາຊິສົ່ງຄືນບໍ່ໄດ້ດອກ, ກໍເອົາໃຫ້ເຂົາໄປເລີຍ, ໃນລັກສະນະແບບນັ້ນນະ. ເວົ້າງ່າຍໆ ໃຫ້ເຮັດກັບພວກທີ່ຂັດສົນ, ລຳບາກຂັດສົນນີ້ ດ້ວຍຄວາມອີ່ດູສົງສານ, ເພິ່ນວ່າ ໃຫ້ເຕັມໄປດ້ວຍຄວາມຮັກ ໃນລັກສະນະແບບນັ້ນເດີ. ໃຫ້ເຮັດດ້ວຍຄວາມຮັກ, ຮັກເຂົາເນາະ. ເຖິງວ່າໃນເວລານີ້ເຂົາບໍ່ທັນຮູ້ພະເຈົ້າ ບໍ່ເປັນຫຍັງ, ແຕ່ເຮົາເຮັດດ້ວຍຄວາມຮັກເດ້ເນາະ, ຮັກເຂົາ, ມີອະທິຖານເພື່ອເຂົາ ໃຫ້ເຂົາຈະເລີນຂຶ້ນ. ກ່ອນຈະສິ້ນຊີວິດຈາກໂລກນີ້ໄປ ໃຫ້ເຂົາໄດ້ຮູ້ຈັກກັບພະເຈົ້າ, ເຮົາກໍພູມໃຈແລ້ວ. ເພາະວ່າຖ້າບໍ່ຮູ້ຈັກກັບພະເຈົ້າຫັ້ນນະ, ເຖິງວ່າເຂົາຊິຮັ່ງມີເປັນດີໃນໂອກາດຕໍ່ໄປກໍຢ່າ, ເຮົາຈະບໍ່ເຫັນເຂົາອີກ. ເພາະ າະພະເຈົ້າສອນແນວນັ້ນເດ້ ທາງທີ່ຈະໄປຫາພະອົງແມ່ນທາງຜູ້ດຽວ ຄືທາງອົງພະເຢຊູຄຣິດ. ເຮົາຈຶ່ງເຮັດນີ້ບໍ່ແມ່ນເພື່ອເຮົານະ ແຕ່ແມ່ນເພື່ອເຂົາຈະໄດ້ຮັບຊີວິດອັນຕະຫຼອດໄປເປັນນິດ ເພື່ອເຂົາຈະໄດ້ເຫັນແສງສະຫວ່າງເນາະ. ໂອເຄ ອັນນີ້ແມ່ນຢູ່ໃນພະທຳຂໍ້ນີ້. ຫວັງວ່າລູກຫຼານທີ່ເພິ່ນໄດ້ສອບຖາມມາຫັ້ນ ຄົງຈະໄດ້ເຂົ້າໃຈ ແລະກະຮຽນຮູ້. ດັ່ງນັ້ນ ໃນຖານະທີ່ເປັນຄຣິສຕຽນບາດນີ້ ເປັນຜູ້ທີ່ເຊື່ອວາງໃຈໃນອົງພະເຢຊູຄຣິດ ພະຜູ້ໂຜດໃຫ້ພົ້ນຂອງພວກເຮົາ, ໃນຖານະທີ່ເຮົາເປັນລູກຂອງພະເຈົ້າ ໃຫ້ເຮົາຕອບສະໜອງສັດຕູ ຫຼື ພວກທີ່ຂົ່ມເຫງເຮົາຫັ້ນ ແລະກະຕໍ່ພວກທີ່ລຳບາກຂັດສົນຢ່າງແທ້ຈິງນະ. ບໍ່ແມ່ນວ່າສອນໃຫ້ເຂົາຂີ້ຄ້ານມັກງ່າຍເດ້. ເຮົາຕ້ອງຕອບສະໜອງໃນນີ້ ຕອບສະໜອງຜູ້ທີ່ເປັນສັດຕູເຮົາ ຫຼື ຜູ້ທີ່ຂົ່ມເຫງເຮົາຫັ້ນດ້ວຍຄວາມຮັກ. ໂອເຄ ແລະກະຕອບສະໜອງພວກເຂົາດ້ວຍພະຄຸນຂອງພະເຈົ້າ ຄືເຮັດດີຕອບແທນການຊົ່ວຂອງເຂົາ, ຕອບສະໜອງເຂົາດ້ວຍການໃຫ້ອະໄພ ແລະ ຕອບສະໜອງດ້ວຍຈິດໃຈເມດຕາສົງສານຄົນທັງປວງ. ເອເມນ. ວ້າວ ຂອບຄຸນສັນເສີນພະເຈົ້າເນາະ. ຂໍໃຫ້ພະເຈົ້າຄຸ້ມຄອງປົກປ້ອງຮັກສາຢູ່ໃນພະຄຸນ ແລະ ຄວາມຮັກຂອງພະອົງ ແລະກໍຂໍໃຫ້ພະເຈົ້າໄດ້ຊົງອວຍພອນໃຫ້ພວກເຮົາໄດ້ພົບກັນອີກຕາມນ້ຳພະໄທພະອົງ. ເອເມນ. ສະບາຍດີ.